ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພຸດ ວັນທີ 5 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສິດທິພົງ ພ້ອມດ້ວຍອະນຸລັກ ວີລະວົງ ນຳສະເໜີທ່ານຜູ້ຊົມໃນບັນຍາກາດຕອນເຊົ້າໆ. ເຈົ້າ. ຂ່າວເຊົ້າທີ່ຫຼາຍຄົນຕື່ນແຕ່ເຊົ້າເພື່ອກຽມອອກຈາກເຮືອນປະຕິບັດໜ້າທີ່ວຽກງານ. ເຈົ້າ. ກໍສາມາດເຂົ້າມາຕິດຕາມຮັບຊົມການນຳສະເໜີຂ່າວເຊົ້າຈາກໂທລະພາບແຫ່ງຊາດລາວຂອງພວກເຮົາໄດ້. ທ່ານຜູ້ຊົມ, ໄລຍະນີ້ກໍຍັງເປັນໄລຍະທີ່ພວກເຮົາຕ້ອງໄດ້ໝັ່ນຕິດຕາມການແຈ້ງເຕືອນຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບ ຝົນ ສະພາບດິນຟ້າອາກາດ ດິນຟ້າອາກາດ ຫຼືວ່າຝົນຕົກຫຼາຍໆມື້ນີ້ອາດຈະມີຄວາມສ່ຽງ ແມ່ນ ນ້ຳຖ້ວມກະທັນຫັນ ຫຼືວ່ານ້ຳຖ້ວມ ນ້ຳຊຸ ແລ້ວກະດິນເຈື່ອນ. ເຈົ້າ. ເຊິ່ງກໍເປັນສິ່ງທີ່ຫຼາຍໆຄົນ ໂດຍສະເພາະຜູ້ທີ່ອາໄສຢູ່ຕາມລຽບນ້ຳນີ້ ຕ້ອງໄດ້ໝັ່ນເຝົ້າລະວັງ ແລ້ວກະຕິດຕາມການແຈ້ງເຕືອນຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ. ເຊິ່ງແຈ້ງເຕືອນນີ້ເນາະ ກໍແມ່ນໃຫ້ເຝົ້າລະວັງຕັ້ງແຕ່ວັນທີ 4 ສິງຫາ ກໍຄືມື້ວານນີ້ເນາະ. ເລີ່ມມື້ວານນີ້ ເລີ່ມມື້ວານນີ້ເປັນຕົ້ນມາເລີຍພັນງາ. ເພາະວ່າຫຍັງ? ເພາະວ່າຮ່ອງຄວາມກົດດັນອາກາດຕ່ຳ ຫຼືວ່າຮ່ອງຝົນທີ່ວ່າຍັງພາດຜ່ານມາທາງພາກເໜືອຂອງປະເທດລາວນີ້ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ແມ່ນໄດ້ມີການພັດປົກຄຸມ ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາລະດັບປານກາງຢູ່ທົ່ວໄປ ແລະ ກໍຈະມີຝົນຕົກໜັກຢູ່ບາງທ້ອງຖິ່ນ ມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ດັ່ງນັ້ນຈຶ່ງຢາກຈະແຈ້ງເຕືອນໃຫ້ກັບປະຊາຊົນລາວບັນດາເຜົ່າ ທັງອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນຢູ່ໃນພື້ນທີ່ທີ່ມີຄວາມສ່ຽງ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກທີ່ຈະເຮັດໃຫ້ນ້ຳຖ້ວມຊຸ ແລະ ກໍມີດິນເຈື່ອນ. ໝັ່ນຕິດຕາມການແຈ້ງເຕືອນພະຍາກອນອາກາດ ແລະ ລະດັບນ້ຳຈາກທາງກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ ເພື່ອເຮັດໃຫ້ມີການຮັບມືກັບໄພທຳມະຊາດທີ່ອາດຈະເກີດຂຶ້ນ ເນາະ. ແລະ ພ້ອມດຽວກັນນີ້ ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ແຈ້ງເຕືອນ ແລະ ກໍຢ້ຳຕື່ມອີກວ່າ ເຂດໃດເຂດທີ່ຕ້ອງໄດ້ເອົາໃຈໃສ່ ເຈົ້າ ໃນການເຝົ້າລະວັງເນາະ. ໃນນີ້ແມ່ນປະກອບມີຢູ່ 10 ເມືອງ, 10 ເມືອງນີ້ມີຢູ່ສາມແຂວງ ທີ່ໃຫ້ຕ້ອງເຝົ້າລະວັງສຳລັບນ້ຳຖ້ວມຊຸ ແລະ ກໍດິນເຈື່ອນ. ເຊິ່ງໃນນີ້ສຳລັບ 10 ເມືອງ ແລະ ກໍສາມແຂວງນີ້ກໍແມ່ນປະກອບມີ ອັນນີ້ແມ່ນ 10 ເມືອງນີ້ ສາມແຂວງນີ້ກໍຄືທີ່ຕ້ອງໄດ້ເຝົ້າລະວັງນ້ຳຖ້ວມຊຸ ແລະ ກໍດິນເຈື່ອນໄລຍະນີ້. ສາມແຂວງນີ້ມີແຂວງໃດແດ່? ມາເບິ່ງເນາະ. ແຂວງທີ່ຕ້ອງໄດ້ເຝົ້າລະວັງຢ່າງໃກ້ຊິດນັ້ນກໍຄືແຂວງຫົວພັນ. ແຂວງຫົວພັນນີ້ແມ່ນປະກອບມີເມືອງກວນ ແລະ ກໍເມືອງຊຽງຄໍ້. ສ່ວນວ່າແຂວງບໍລິຄຳໄຊແມ່ນປະກອບມີເມືອງຄຳເກີດ, ປາກກະດິງ ແລະ ກະເມືອງບໍລິຄັນ. ແຂວງຄຳມ່ວນແມ່ນປະກອບມີເມືອງບົວລະພາ, ຫີນບູນ, ມະຫາໄຊ, ນາກາຍ ແລະ ກະເມືອງຍົມມະລາດ. ສະນັ້ນຈະຕ້ອງໄດ້ໝັ່ນເຝົ້າລະວັງ ຫຼືວ່າຕິດຕາມເຝົ້າລະວັງສຳລັບນ້ຳຖ້ວມຊຸດິນເຈື່ອນໃນໄລຍະນີ້ ຕ້ອງໄດ້ເຄັ່ງຄັດແຫຼະເນາະ, ຕ້ອງໄດ້ ເຈົ້າ ມີສະຕິສຳລັບສາມແຂວງນີ້ໃນຈຳນວນ 10 ເມືອງນະ. ແລະ ຂ່າວເຊົ້າໃນມື້ນີ້ຍັງມີຫຼາຍຂ່າວອີກທີ່ໜ້າສົນໃຈ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ນອກຈາກຂ່າວພະຍາກອນອາກາດ. ເຈົ້າ. ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນເໜືອ. ໃນອາທິດທີ່ຜ່ານມາ ທີ່ສະໂມສອນແຂວງຜົ້ງສາລີ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນເໜືອ. ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານຫຍໍ້ການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງໃຫ້ຮູ້ວ່າ ໃນໄລຍະ 5 ປີ ກໍຄືປີ 2021 ຫາ 2025 ເສດຖະກິດຂອງແຂວງແມ່ນໄດ້ຂະຫຍາຍຕົວສະເລ່ຍຢູ່ໃນລະດັບ 6.34 ສ່ວນຮ້ອຍ, ສາມາດສ້າງລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ທັງໝົດແມ່ນ 24.372 ຕື້ກີບ. ໃນປີ 2025 ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 1,809 ໂດລາສະຫະລັດ, ລື່ນແຜນການແມ່ນ 42.7 ສ່ວນຮ້ອຍ. ທຽບໃສ່ກັບປີ 2020 ແມ່ນເພີ່ມຂຶ້ນ 821 ໂດລາສະຫະລັດ. ໂຄງປະກອບເສດຖະກິດແມ່ນໄດ້ປ່ຽນໄປຕາມທ່າແຮງ ແລະ ຈຸດພິເສດຂອງແຂວງ. ຂະແໜງເສດຖະກິດທີ່ໄດ້ຮັບການພັດທະນາ ແລະ ມີໝາກຜົນທົ່ວແຂວງແມ່ນມີຈຳນວນບ້ານພົ້ນທຸກ ເຊິ່ງກວມເອົາ 52.62 ສ່ວນຮ້ອຍ. ຄອບຄົວພົ້ນທຸກແມ່ນ 18,801 ຄອບຄົວ, ເຊິ່ງກວມເອົາ 50.47 ສ່ວນຮ້ອຍ. ສ່ວນວ່າບ້ານພັດທະນາແມ່ນມີ 31 ບ້ານ, ກວມເອົາ 6.11%, ຄອບຄົວພັດທະນາແມ່ນມີ 8,037 ຄອບຄົວ, ເຊິ່ງກວມເອົາ 21.58%. ສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດແມ່ນບັນລຸໄດ້ຢູ່ຫົກຈຸດ, ສະເພາະ 128 ບ້ານ ແລະ ກໍສາມາດແກ້ໄຂບ້ານພົ້ນທຸກ 72 ບ້ານ, ເທົ່າກັບ 56.25%. ມີຄອບຄົວພົ້ນທຸກແມ່ນ 5,015 ຄອບຄົວ, ເຊິ່ງເທົ່າກັບ 71.2% ຂອງແຜນການ. ໂອກາດນີ້ ສະຫາຍ ວັນໄຊ ພອງສະຫວັນ ຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງແຂວງຜົ້ງສາລີໃນການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃສ່ໃນການສືບຕໍ່ຈັດຕັ້ງປະຕິບັດແຜນພັດທະນາຂອງແຂວງວາງອອກ ເພື່ອເປັນການເພີ່ມທະວີຊຸກຍູ້ ປຸກລະດົມການຜະລິດໃຫ້ເປັນສິນຄ້າ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຊຸກຍູ້ໃຫ້ປະຊາຊົນມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ສຸມໃສ່ໃນການຄົ້ນຄວ້າສົ່ງເສີມການປູກຝັງລ້ຽງສັດ, ເສີມຂະຫຍາຍເສດຖະກິດ ພູມປັນຍາຂອງປະຊາຊົນຕາມທ່າແຮງຂອງແຕ່ລະຂົງເຂດ, ຕິດພັນກັບການຜະລິດກະສິກຳສົ່ງອອກເປັນສິນຄ້າ, ຊອກຕະຫຼາດຈຳໜ່າຍສິນຄ້າໃຫ້ປະຊາຊົນ, ຊຸກຍູ້ໃຫ້ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ ໃຫ້ມີຄວາມເຂັ້ມແຂງ, ພ້ອມນີ້ກໍສ້າງເງື່ອນໄຂສະພາບແວດລ້ອມໃນການດຳເນີນທຸລະກິດ, ຄົ້ນຄວ້າບັນດາກິດຈະການ, ໂຄງການ, ເລືອກເຟ້ນໂຄງການໃຫ້ໄດ້ຈັດຕັ້ງປະຕິບັດຕາມແຜນການ, ຄຸ້ມຄອງສິ່ງແວດລ້ອມບໍ່ໃຫ້ມີຜົນກະທົບຕໍ່ສັງຄົມ ແລະ ທຳມະຊາດ, ໃຫ້ປະຊາຊົນມີສ່ວນຮ່ວມ, ມີຜົນປະໂຫຍດ, ກວດກາຫົວໜ່ວຍໂຄງການ, ກິດຈະການທີ່ແຕ່ລະຂັ້ນຄຸ້ມຄອງ ເພື່ອເປັນການເກັບລາຍຮັບເຂົ້າງົບປະມານ, ຖືເອົາການທ່ອງທ່ຽວເປັນທ່າແຮງໃນການພັດທະນາ, ພັດທະນາປັບປຸງ, ຟື້ນຟູພື້ນຖານໂຄງລ່າງ ເປັນຕົ້ນກໍແມ່ນເສັ້ນທາງ, ສຸມໃສ່ໃນການສະໜອງກະແສໄຟຟ້າໃຫ້ປະຊາຊົນຊົມໃຊ້ຢ່າງທົ່ວເຖິງ, ການພັດທະນາວຽກງານສັງຄົມ ເປັນຕົ້ນແມ່ນການຍົກລະດັບການສຶກສາໃຫ້ມີຄຸນນະພາບສູງຂຶ້ນ, ຊຸກຍູ້ໃຫ້ປະຊາຊົນຮັບຮູ້ເຂົ້າໃຈໃນຄວາມສຳຄັນຂອງການສຶກສາ, ໃຫ້ລູກຫຼານໄດ້ຮັບການສຶກສາ ແລະ ກໍເອົາໃຈໃສ່ວຽກງານສາທາລະນະສຸກ, ຂະຫຍາຍຕາໜ່າງສາທາລະນະສຸກໃຫ້ປະຊາຊົນໄດ້ເຂົ້າເຖິງການບໍລິການ, ຕ້ານ ແລະ ສະກັດກັ້ນພະຍາດລະບາດ, ພັດທະນາສີມືແຮງງານເພື່ອຕອບສະໜອງຮັບໃຊ້ການພັດທະນາ, ເອົາໃຈໃສ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຕົ້ນກໍແມ່ນການຄ້າຂາຍເຖື່ອນ, ຢາເສບຕິດ, ກຸ່ມແກ້ງສະແກມເມີ, ການແກ້ໄຂຄວາມທຸກຍາກ, ເຊິ່ງເປັນວາລະແຫ່ງຊາດທີ່ຕ້ອງໄດ້ສຸມໃສ່ໃນການປະຕິບັດ. ໂອກາດດຽວກັນຍັງໄດ້ມອບຄອມພິວເຕີຕັ້ງໂຕະ ພ້ອມປຣິນເຕີຈຳນວນ 35 ຊຸດ, ເຊິ່ງລວມມູນຄ່າແມ່ນ 654 ລ້ານກວ່າກີບ ໃຫ້ແກ່ແຂວງຜົ້ງສາລີ ເພື່ອແຈກຢາຍມອບໃຫ້ກັບບັນດາຕາແສງ, ມອບເງິນສົດຈຳນວນ 300 ລ້ານກີບໃຫ້ກັບແຂວງຜົ້ງສາລີ ແລະ ກໍຍັງມອບເງິນສົດຈຳນວນ 100 ລ້ານກີບໃຫ້ທາງເມືອງບຸນເໜືອ. ຄະນະກວດກາສູນກາງພັກ ມອບຄອມພິວເຕີຕັ້ງໂຕະ ປຣິນເຕີຈຳນວນໜຶ່ງຊຸດໃຫ້ແກ່ຄະນະກວດກາເມືອງບຸນເໜືອ. ແລະ ພ້ອມດຽວກັນນີ້ ໃນອາທິດທີ່ຜ່ານມາ ທ່ານປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ກໍໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຫຼວງນ້ຳທາ. ໃນໂອກາດດັ່ງກ່າວນີ້ ສະຫາຍ ວັນໄຊ ພອງສະຫວັນ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ກັບບັນດາສະຫາຍຄະນະພັກຄະນະນຳຂອງແຂວງ, ອະດີດການນຳຂອງແຂວງ, ໂດຍໄດ້ເນັ້ນໃຫ້ການເອົາໃຈໃສ່ໃນການສ້າງແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ການພັດທະນາເສດຖະກິດຂອງແຂວງຫຼວງນ້ຳທາ, ເປັນຕົ້ນກໍແມ່ນການປູກ, ການລ້ຽງ, ດ້ານອຸດສາຫະກຳ, ການບໍລິການການທ່ອງທ່ຽວ, ສືບຕໍ່ໃນການຍູ້ແຮງການຜະລິດເປັນສິນຄ້າຢູ່ພາຍໃນແຂວງ, ເສດຖະກິດພູມປັນຍາຂອງປະຊາຊົນ ເພື່ອໃຫ້ເຂົາເຈົ້າໄດ້ມີການຜະລິດເປັນສິນຄ້າ ເພື່ອສ້າງລາຍຮັບຕົວຈິງໃຫ້ແກ່ປະຊາຊົນ, ເປັນຕົ້ນກໍແມ່ນການປູກ, ການລ້ຽງ ໃຫ້ກາຍເປັນກຸ່ມຜະລິດ, ກຸ່ມລ້ຽງ, ໃຫ້ມີການຊີ້ນຳນຳພາຕົວຈິງ, ໂດຍມີແຜນການ, ແຜນງານອັນລະອຽດ, ຊຸກຍູ້ສົ່ງເສີມການຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ, ສຸມໃສ່ການຜະລິດເພື່ອເປັນການສົ່ງເສີມພາຍໃນ, ເພື່ອເປັນການຫຼຸດຜ່ອນການນຳເຂົ້າ, ຕິດພັນກັບການປຸງແຕ່ງ ເພື່ອສ້າງມູນຄ່າເພີ່ມ, ກວດກາຄືນບັນດາໂຄງການລົງທຶນຕ່າງໆ, ລວມທັງໂຄງການຂອງລັດ, ການລົງທຶນຂອງເອກະຊົນທັງພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ໃນການຄຸ້ມຄອງຊັບພະຍາກອນທຳມະຊາດ, ຄຸ້ມຄອງປົກປັກຮັກສາປ່າໄມ້, ສິ່ງແວດລ້ອມບໍ່ໃຫ້ຖືກທຳລາຍ, ດຶງດູດນັກທ່ອງທ່ຽວດ້ວຍການເອົາໃຈໃສ່ໃນການບໍລິການເຮືອນພັກ, ໂຮງແຮມ, ຮ້ານອາຫານ, ເອົາໃຈໃສ່ໃນການປັບປຸງຍົກລະດັບເພື່ອເຮັດໃຫ້ວຽກງານການທ່ອງທ່ຽວມີລາຍຮັບທີ່ຫຼາຍຂຶ້ນ, ປົກປັກຮັກສາແຫຼ່ງທ່ອງທ່ຽວ ວທຳມະຊາດໃຫ້ມີຄວາມສວຍງາມ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ເປັນເອກະລັກຂອງທ້ອງຖິ່ນໃຫ້ມີການຊຸກຍູ້ສົ່ງເສີມ, ລວມເຖິງຜະລິດຕະພັນທີ່ເປັນຂອງຕ້ອນຂອງຝາກຕ່າງໆ. ເອົາໃຈໃສ່ໃນການຊຸກຍູ້ຜູ້ປົກຄອງໃຫ້ສົ່ງເສີມລູກຫຼານທີ່ມີເກນອາຍຸໃນການເຂົ້າຮຽນໃຫ້ໄດ້ຮັບການເຂົ້າຮຽນ ແລະ ພັດທະນາຄູອາຈານ ເພື່ອເປັນການຍົກລະດັບການຮຽນການສອນຂອງຄູອາຈານຢູ່ໃນແຕ່ລະໂຮງຮຽນ ເພື່ອເປັນການສ້າງການຫັນປ່ຽນໃນວິທີການຮຽນການສອນ, ໂດຍສະເພາະກໍແມ່ນໂຮງຮຽນສາມັນ ແລະ ວິຊາຊີບຕ່າງໆ. ເອົາໃຈໃສ່ໃນການສືບຕໍ່ປັບປຸງຍົກລະດັບການບໍລິການຂອງແພດໝໍຢູ່ໂຮງໝໍ, ສຸກສາລາ, ລວມໄປເຖິງການບໍລິການໃຫ້ແກ່ນັກທ່ອງທ່ຽວທີ່ມາທ່ຽວ ເພື່ອສ້າງຄວາມໝັ້ນໃຈໃນການຕັດສິນໃຈເຂົ້າມາທ່ອງທ່ຽວຢູ່ແຂວງຫຼວງນ້ຳທາ. ເອົາໃຈໃສ່ໃນການສ້າງແຜນກຳນົດພັດທະນາສີມືແຮງງານ, ຄຸ້ມຄອງແຮງງານ, ຝຶກອົບຮົມ, ຍົກລະດັບສີມືແຮງງານໃຫ້ແກ່ຖັນແຖວຊາວໜຸ່ມ ເພື່ອສ້າງໃຫ້ເກີດມີຄວາມເຂົ້າໃຈຕໍ່ກັບການມີວຽກເຮັດງານທຳທີ່ໝັ້ນຄົງ ໃນການສ້າງລາຍຮັບໃຫ້ແກ່ຄອບຄົວ. ຂະແໜງການແຮງງານຕ້ອງໄດ້ເປັນເຈົ້າການໃນການຕິດຕາມຄຸ້ມຄອງໃນການສ້າງແຜນພັດທະນາສີມືແຮງງານ ສົມທົບກັບຂະແໜງການຕ່າງໆທີ່ກ່ຽວຂ້ອງ ເປັນຕົ້ນກໍແມ່ນອົງການຈັດຕັ້ງຊາວໜຸ່ມ, ແມ່ຍິງ ແລະ ກຳມະບານ ສືບຕໍ່ໃນການເອົາໃຈໃສ່ໃນການຊີ້ນຳ ແລະ ຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ເປັນຕົ້ນແມ່ນໃຫ້ເອົາໃຈໃສ່ໃນການແກ້ໄຂບັນຫາບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ໃນສັງຄົມ. ວຽກງານກວດກາ ແມ່ນໃຫ້ເອົາໃຈໃສ່ຖືເອົາວຽກງານຂອງການກວດກາເປັນໜຶ່ງໃນພາລະບົດບາດຂອງການນຳພາຂອງພັກ, ຖືເປັນຄວາມຮັບຜິດຊອບໂດຍກົງຂອງທາງຄະນະພັກ ເພື່ອຊອກໃຫ້ເຫັນເຖິງດ້ານດີ, ຜົນສຳເລັດໃນດ້ານຕັ້ງໜ້າ, ເພື່ອເປັນການເສີມຂະຫຍາຍ, ຊອກໃຫ້ເຫັນເຖິງຈຸດອ່ອນ, ຂໍ້ຄົງຄ້າງຂອງການຈັດຕັ້ງປະຕິບັດ ເພື່ອປັບປຸງປ່ຽນແປງ. ຖ້າຫາກວ່າກວດເຫັນການລະເມີດກໍຕ້ອງໄດ້ມີການປະຕິບັດຕາມກົດໝາຍ. ພ້ອມກັນນັ້ນກໍເພື່ອເປັນການປ້ອງກັນບໍ່ໃຫ້ມີການລະເມີດ, ຜູ້ເຮັດວຽກງານກວດກາກໍຕ້ອງໄດ້ເອົາໃຈໃສ່ໃນການເປັນເສນາທິການໃຫ້ແກ່ທາງຄະນະພັກ, ຕ້ອງເປັນສາຍຕາອັນແຫຼມຄົມ, ຫູໄວ, ໃຈຊື່, ມືສະອາດ, ປະຕິບັດລະບົບສອງຫົວໜ້າລະຫວ່າງເລຂາພັກແຂວງ, ປະທານສະພາປະຊາຊົນ ກັບປະທານຄະນະກຳມະການປົກຄອງ, ຕ້ອງໄດ້ເບິ່ງເຖິງຂໍ້ກຳນົດ ແລະ ລະບຽບການທີ່ໄດ້ກຳນົດເອົາໄວ້ ເພື່ອບໍ່ໃຫ້ມີວຽກທີ່ເປັນການເຮັດວຽກທີ່ຊ້ຳຊ້ອນ ແລະ ການນຳພາຂອງທາງຄະນະພັກກໍຕ້ອງໄດ້ເປັນໃຈກາງໃນການເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນໃນຖັນແຖວພະນັກງານສະມາຊິກພັກ. ສະຫາຍເລຂາ, ຮອງເລຂາຕ້ອງໄດ້ເປັນຄັນທຸງນຳໜ້າ ເພື່ອເປັນການເຕົ້າໂຮມກຳລັງແຮງໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ, ຍົກສູງຄວາມຮັບຜິດຊອບເປັນເຈົ້າການ, ຕ້ອງເສຍສະຫຼະເຮັດໜ້າທີ່ຕາມການມອບໝາຍໃຫ້ສຳເລັດຜົນ. ພ້ອມດຽວກັນນີ້ກໍໄດ້ມອບເງິນຈຳນວນ 100 ລ້ານກີບໃຫ້ກັບແຂວງ, ພ້ອມດ້ວຍເຄື່ອງຄອມພິວເຕີ ແລະ ຈັກປຣິນເຕີຈຳນວນສອງຊຸດ ໃຫ້ກັບທາງຄະນະກວດກາຂອງແຂວງ ເພື່ອນຳໄປໃຊ້ໃນການຈັດຕັ້ງປະຕິບັດວຽກງານຕ່າງໆ. ທາງກະຊວງສາທາລະນະສຸກ ແລະ ຄູ່ຮ່ວມພັດທະນາ ສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2026 ພາຍໃຕ້ຄຳຂວັນ ເພື່ອການເລີ່ມຕົ້ນຊີວິດທີ່ດີ ແລະ ຍືນຍົງ, ທຸກພາກສ່ວນຕ້ອງສົ່ງເສີມການລ້ຽງລູກດ້ວຍນ້ຳນົມແມ່. ພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2026 ແມ່ນໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ມີບັນດາຫົວໜ້າ, ຮອງຫົວໜ້າກົມຈາກພາກສ່ວນທີ່ກ່ຽວຂ້ອງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ, ຊັບພະຍາກອນມະນຸດ ເປັນກຳລັງແຮງສຳຄັນໃນການພັດທະນາສ້າງສາປະເທດຊາດ. ລັດຖະບານລາວຖືເປັນວຽກງານຈຸດສຸມບຸລິມະສິດໃນການພັດທະນາຂົງເຂດການສຶກສາ, ສາທາລະນະສຸກ ແລະ ລະບົບປົກປ້ອງສັງຄົມ. ກະຊວງສາທາລະນະສຸກຖືວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ສະໜອງການບໍລິການປິ່ນປົວຢ່າງທົ່ວເຖິງ, ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ສະນັ້ນ, ໃນແຜນການອະນາໄມ ແລະ ສົ່ງເສີມສຸຂະພາບ ແມ່ນເປັນແຜນງານທີ່ກວມເອົາຈຳນວນ 10 ຕົວຊີ້ບອກໃນ 14 ຂອງຂະແໜງສາທາລະນະສຸກ. ໃນນັ້ນ, ສ່ວນໃຫຍ່ແມ່ນບັນຫາທີ່ພົວພັນເຖິງແມ່ເດັກ, ບັນຫາໂພຊະນາການທີ່ຄົບຖ້ວນຕາມຫຼັກໂພຊະນາການ ເພື່ອກ້າວໄປສູ່ການບັນລຸເປົ້າໝາຍ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງລົງລຽນ ແລະ ຍືນຍົງ. ສະນັ້ນ, ສອງບັນຫາໂພຊະນາການ ແລະ ນ້ຳນົມແມ່ ລ້ວນແລ້ວແຕ່ເປັນສອງບັນຫາທີ່ບໍ່ສາມາດຕັດແຍກອອກຈາກກັນໄດ້. ແມ່ຢາກມີນ້ຳນົມທີ່ດີ, ມີຄຸນນະພາບດີ, ຕ້ອງໄດ້ຮັບສານອາຫານທີ່ພຽງພໍ, ດີ, ປອດໄພ ແລະ ມີຄຸນນະພາບ ເພື່ອສະໜອງໃຫ້ແກ່ການຈະເລີນເຕີບໂຕທາງຮ່າງກາຍ, ມັນສະໝອງ, ສະຕິປັນຍາ, ສ້າງພູມຄຸ້ມກັນທີ່ດີ ແລະ ຍືນຍົງໃຫ້ແກ່ເດັກນ້ອຍ. ລູກທີ່ເກີດໃໝ່ໄດ້ຮັບນ້ຳນົມແມ່ ເໝືອນໄດ້ຮັບວັກຊີນ ແລະ ສານອາຫານທີ່ສົມບູນແບບຈາກທຳມະຊາດ, ເຮັດໃຫ້ເດັກນ້ອຍມີພູມຄຸ້ມກັນ ແລະ ກາຍເປັນຜູ້ໃຫຍ່ທີ່ມີສຸຂະພາບທີ່ດີໃນອະນາຄົດ. ແມ່ກໍໄດ້ຮັບການຟື້ນຕົວຢ່າງສົມດຸນ ແລະ ຫຼັງຈາກເກີດລູກ, ທັງເປັນການສ້າງຄວາມຜູກພັນແມ່ລູກ, ເປັນຜົນທີ່ດີຕໍ່ເສດຖະກິດ, ສິ່ງແວດລ້ອມຂອງຄອບຄົວ, ຊຸມຊົນ ແລະ ສັງຄົມ. ໂອກາດນີ້ ທ່ານລັດຖະມົນຕີກະຊວງສາທາລະນະສຸກກໍຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມຢ່າງຈິງຈັງ ເພື່ອຮັບປະກັນຄວາມຍືນຍົງໃນການສະໜອງດ້ານໂພຊະນາການ ແລະ ການລ້ຽງລູກດ້ວຍນ້ຳນົມແມ່, ນັບຕັ້ງແຕ່ການໂຄສະນາປະຊາສຳພັນ, ສ້າງຄວາມຮັບຮູ້, ຄວາມເຂົ້າໃຈ, ຄວາມຕື່ນຕົວ, ສະໝັກໃຈເປັນເຈົ້າການໃນການປະຕິບັດ, ໂດຍເລີ່ມຈາກຄອບຄົວ, ຊຸມຊົນ, ສັງຄົມ, ທຸກອົງການຈັດຕັ້ງທັງພາກລັດ, ພາກທຸລະກິດ ຕ້ອງໄດ້ເປັນເຈົ້າການໃນການກຳນົດນິຕິກຳ ສົ່ງເສີມການລ້ຽງລູກດ້ວຍນ້ຳນົມແມ່, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແມ່ ເພື່ອການໃຫ້ນົມລູກໃນຮູບແບບຕ່າງໆ ດ້ວຍຄວາມສະດວກເປັນປົກກະຕິ, ເພື່ອໃຫ້ພວກເຮົາໄດ້ມາຮ່ວມກັນໃນການສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ເພື່ອເປັນການສ້າງຮາກຖານຊີວິດທີ່ດີ ແລະ ຄວາມຍືນຍົງໃຫ້ກັບຄົນຮຸ່ນໃໝ່. ເຈົ້າ ແລະ ພ້ອມດຽວກັນນີ້ ທາງດ້ານຜູ້ຊ່ຽວຊານດ້ານໂພຊະນາການ ອົງການອາຫານໂລກປະຈຳລາວ ກໍຍັງໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມຂອງການປະຕິບັດວຽກງານໂພຊະນາການ ໃຫ້ແກ່ການແກ້ໄຂບັນຫາການຂາດສານອາຫານ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍໄດ້ມີການຍົກໃຫ້ເຫັນເຖິງການຂາດສານອາຫານຂອງເດັກ ເຊິ່ງໄດ້ສ້າງຄວາມເສຍຫາຍໃນການເຕີບໂຕທາງດ້ານເສດຖະກິດ ແລະ ສັງຄົມ. ອີງຕາມການລາຍງານຂອງອົງການອາຫານໂລກປະຈຳລາວໃຫ້ຮູ້ວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມຄືບໜ້າທີ່ໂດດເດັ່ນໃນການແກ້ໄຂບັນຫາການຂາດສານອາຫານ, ໂດຍອັດຕາພາວະການຂາດສານອາຫານແບບຊຳເຮື້ອຫຼຸດລົງຈາກ 47.5 ສ່ວນຮ້ອຍໃນປີ 2000 ມາເປັນ 33 ສ່ວນຮ້ອຍໃນປີ 2023 ແລະ ພາວະຈ່ອຍຜອມຈາກ 18 ສ່ວນຮ້ອຍ ມາເປັນ 11 ສ່ວນຮ້ອຍ. ເຖິງຢ່າງໃດກໍຕາມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງສືບຕໍ່ມີອັດຕາການຂາດສານອາຫານຂອງເດັກທີ່ຢູ່ສູງທີ່ສຸດແຫ່ງໜຶ່ງໃນພາກພື້ນອາຊີຕາເວັນອອກສຽງໃຕ້. ໃນເວລາດຽວກັນ, ພາວະນ້ຳໜັກເກີນ ແລະ ພາວະລົກອ້ວນໃນຜູ້ໃຫຍ່ ເຫັນວ່າມີແນວໂນ້ມທີ່ເພີ່ມຂຶ້ນ, ໂດຍຄາດຄະເນປະມານ 28.5 ສ່ວນຮ້ອຍຂອງຜູ້ຊາຍ ແລະ 35.8 ສ່ວນຮ້ອຍຂອງແມ່ຍິງ ມີນ້ຳໜັກເກີນ ຫຼື ພາວະຕຸ້ຍໃນປີ 2022. ສິ່ງທີ່ສະທ້ອນໃຫ້ເຫັນເຖິງພາວະແບກຫາບສອງດ້ານຂອງການຂາດສານອາຫານທີ່ກຳລັງເກີດຂຶ້ນ. ຕໍ່ກັບບັນຫາດັ່ງກ່າວ, ອົງການອາຫານໂລກ ເປັນໜຶ່ງໃນອົງການຈັດຕັ້ງສາກົນທີ່ໄດ້ປະກອບສ່ວນໃນການຈັດຕັ້ງປະຕິບັດງານດັ່ງກ່າວ. ທ່ານນາງ ມິດສະບາ ບາລາກາມວາລາ ຜູ້ຊ່ຽວຊານດ້ານໂພຊະນາການ ອົງການອາຫານໂລກປະຈຳລາວ ໄດ້ໃຫ້ຮູ້ເຖິງສະພາບການເຄື່ອນໄຫວ ແລະ ການມີສ່ວນຮ່ວມຂອງການປະຕິບັດວຽກງານໂພຊະນາການ, ການແກ້ໄຂບັນຫາການຂາດສານອາຫານ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ແຜນຈັດຕັ້ງປະຕິບັດຕໍ່ໄປແມ່ນທາງອົງການອາຫານໂລກຢາກເຊີນຊວນໃຫ້ພາກສ່ວນຕ່າງໆນະ, ບໍ່ວ່າຈະເປັນກະຊວງອ້ອມຂ້າງ ຫຼືວ່າກະຊວງທີ່ກ່ຽວຂ້ອງກັບວຽກງານນີ້ ເອົາໃຈໃສ່ຮ່ວມມືກັນໃນການສືບຕໍ່ຈັດຕັ້ງປະຕິບັດໂຕຄ່າໃຊ້ຈ່າຍຂອງຂາດສານອາຫານນີ້ພາຍໃນ ສປປ ລາວ ໃຫ້ດຳເນີນໄປຢ່າງເປັນປົກກະຕິ. ນອກຈາກນັ້ນ ກະຊວງສາທາເນາະ ຫຼື ພະແນກອ້ອມຂ້າງ ກໍຈະມີການສົ່ງເສີມຮ່ວມມືກັບ ບໍ່ວ່າຈະເປັນການຈັດຕັ້ງປະຕິບັດໂຄງການອາຫານທ່ຽງຢູ່ໃນໂຮງຮຽນເນາະ, ບໍ່ວ່າຈະເປັນ ເຂົາເຈົ້າເອີ້ນຫຍັງ ລະດັບຂັ້ນປະຖົມ, ເຊິ່ງປັດຈຸບັນນີ້ໂຄງການອາຫານໂລກກໍຍັງດຳເນີນຢູ່ ແລ້ວກໍຈະສືບຕໍ່ຈັດຕັ້ງປະຕິບັດ ແລ້ວກໍສະໜັບສະໜູນໃນຕໍ່ໆໄປ. ຕໍ່ກັບສະພາບການຂາດສານອາຫານຂອງເດັກ ໄດ້ສ້າງຄວາມເສຍຫາຍໃນການເຕີບໂຕທາງເສດຖະກິດສັງຄົມ, ໄດ້ຮຽກຮ້ອງໃຫ້ມີແນວທາງການແກ້ໄຂຢ່າງຮີບດ່ວນ, ໃຫ້ຖືວ່າການໃຊ້ຈ່າຍດ້ານໂພຊະນາການແມ່ນການລົງທຶນໄລຍະຍາວ, ສ້າງກໍລະນີການລົງທຶນດ້ານໂພຊະນາການ ເພື່ອລະດົມທຶນ, ເສີມສ້າງການຈັດຕັ້ງປະຕິບັດຫຼາຍຂະແໜງການ, ຮັບມືກັບພາລະແບກຫາບສອງດ້ານຂອງການຂາດສານອາຫານ, ເສີມສ້າງລະບົບຂໍ້ມູນສຳລັບການຕັດສິນໃຈໂດຍອີງໃສ່ຫຼັກຖານ ເພື່ອພ້ອມກັນປະຕິບັດຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດໃຫ້ບັນລຸ. ທາງ ທາງໂຮງໝໍເດັກແຫ່ງຊາດ ແລະ ໂຮງໝໍສີ່ແຂວງທາງພາກເໜືອ ກໍຄືທາງແຂວງຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງຜົ້ງສາລີ ແມ່ນໄດ້ຮັບອຸປະກອນການແພດ, ກ້ອງສ່ອງ, ກ້ອງສຽງແບບທັນສະໄໝ ໃນການຍົກສູງການບໍລິການທາງການແພດທີ່ມີຄຸນນະພາບ, ໂດຍໄດ້ຮັບການຊ່ວຍເຫຼືອລ້າຈາກອົງການກອຍກ້າປະຈຳລາວ ຈຳນວນ 36 ຊຸດ ແລະ ລວມມູນຄ່າແມ່ນ 200,000 ໂດລາສະຫະລັດ. ພິທີມອບຮັບອຸປະກອນການແພດ, ກ້ອງສ່ອງ, ກ້ອງສຽງທັນສະໄໝ 36 ຊຸດ, ລວມມູນຄ່າແມ່ນ 200,000 ໂດລາສະຫະລັດ, ແມ່ນໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ໂດຍການກ່າວມອບຂອງທ່ານ ຊູຊອງໂອ ຫົວໜ້າອົງການ, ຂໍອະໄພ, ໂດຍການກ່າວມອບທ່ານ ຊອງຊູໂອ ຫົວໜ້າອົງການກອຍກ້າປະຈຳລາວ, ກ່າວຮັບໂດຍ ດຣ. ໄຊຍະວົງ ບົວທອງທິບ ອຳນວຍການໂຮງໝໍເດັກແຫ່ງຊາດ ກະຊວງສາທາລະນະສຸກ, ພ້ອມດ້ວຍຜູ້ອຳນວຍການໂຮງໝໍຈາກສີ່ແຂວງພາກເໜືອ ກໍຄືແຂວງຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ແຂວງຜົ້ງສາລີ. ເຂົ້າຮ່ວມມີຜູ້ຕາງໜ້າຈາກກະຊວງສາທາລະນະສຸກ, ອົງການກອຍກ້າປະຈຳລາວ. ສຳລັບອຸປະກອນກ້ອງສ່ອງ, ກ້ອງສຽງແບບວິດີໂອ ແມ່ນໄດ້ຖືກນຳໃຊ້ເພື່ອຊ່ວຍໃນການສອດທໍ່ຊ່ວຍຫາຍໃຈຢ່າງມີປະສິດທິພາບ, ໃຫ້ບໍລິການທາງການແພດທີ່ມີຄຸນນະພາບສູງແກ່ຄົນເຈັບ, ໂດຍເພີ່ມອັດຕາຄວາມສຳເລັດໃນການສອດທໍ່ຊ່ວຍຫາຍໃຈຜ່ານລະບົບບົ່ງຊີ້ຕຳແໜ່ງຮູກ້ອງສຽງ, ຫຼຸດຜ່ອນເວລາການສອດທໍ່ຊ່ວຍຫາຍໃຈ, ເຊິ່ງໃຊ້ເວລາພາຍໃນ 5 ວິນາທີໃນການນຳໃຊ້ເຕັກໂນໂລຊີ ແລະ ລະບົບປະຕິບັດການທີ່ມີນ້ຳໜັກເບົາ, ລວມທັງການຕິດຕັ້ງລະບົບ ຫຼືວ່າຮູບແບບທີ່ບັນທຶກພາບ ແລະ ສົ່ງສັນຍານແບບບໍ່ມີສາຍ ຫຼືວ່າໄຮ້ສາຍ, ເຮັດໃຫ້ອຸປະກອນນີ້ມີຄວາມເໝາະສົມຢ່າງຍິ່ງສຳລັບຈຸດປະສົງຂອງການຮຽນການສອນ, ກຽມພ້ອມສຳລັບການແພດທາງໄກ ແລະ ກໍອື່ນໆ. ອຸປະກອນກ້ອງສ່ອງ, ກ້ອງສຽງທັນສະໄໝ ແມ່ນມີໜ້າທີ່ໃນການຮັບຮູ້ຮູກ້ອງສຽງ ແລະ ທາງເດີນຫາຍໃຈໂດຍອັດຕະໂນມັດ, ໂດຍການນຳໃຊ້ລະບົບຕາມຂັ້ນຕອນຕິດຕາມອັດຕະໂນມັດຂອງການສະແດງຜົນຮູກ້ອງສຽງ. ການຮັບຮູ້ອັດຕະໂນມັດນີ້ແມ່ນລະບົບທຳອິດຂອງໂລກໃນບັນດາຜະລິດຕະພັນກ້ອງສ່ອງ, ກ້ອງສຽງແບບວິດີໂອ, ເຮັດໃຫ້ວຽກງານກວດກາທາງເດີນຫາຍໃຈທີ່ຫຍຸ້ງຍາກກາຍເປັນເລື່ອງທີ່ງ່າຍ. ນອກຈາກນີ້ ມີຮູບແບບທີ່ສາມາດບັນທຶກວິດີໂອ, ຈັດເກັບຮູບພາບ, ຍັງສາມາດນຳໃຊ້ເຂົ້າໃນການຮຽນການສອນ, ການບັນທຶກການຜ່າຕັດອື່ນໆ. ພ້ອມດຽວກັນນີ້ກໍຍັງເມື່ອມີຄວາມສ່ຽງຕໍ່ການຕິດເຊື້ອພະຍາດ, ບຸກຄົນອື່ນໆທີ່ບໍ່ແມ່ນຜູ້ປະຕິບັດການກໍສາມາດເຂົ້າ ເອີ້ນວ່າໄດ້ເຫັນການຕອບກັບໄດ້ຢ່າງປອດໄພ ໃນຂະນະທີ່ກຳລັງເບິ່ງໜ້າຈໍແບ່ງປັນແບບສົດໆ ຢູ່ໃນຫ້ອງແຍກຕ່າງຫາກເນາະ. ອຸປະກອນດັ່ງກ່າວນີ້ຈະຖືກນຳໃຊ້ຢ່າງມີປະສິດທິພາບ ແລະ ກໍສ້າງຄວາມປ່ຽນແປງທີ່ຊັດເຈນໃນການຊ່ວຍເຫຼືອຊີວິດຂອງປະຊາຊົນລາວໄດ້ຢ່າງທັນເວລາ. ອັນນີ້ກໍຖືວ່າເປັນການພັດທະນາທາງດ້ານວົງການການແພດເນາະ. ເຈົ້າ. ທ່ານຜູ້ຊົມ ມາເບິ່ງທີ່ຂ່າວນີ້, ຂ່າວນີ້ກໍເຊື່ອແນ່ວ່າຫຼາຍໆຄົນກຳລັງສົນໃຈ. ເຫັນຂ່າວອອກທາງອອນລາຍ ຫຼືວ່າອອກທາງຕິກຕັອກ ອອກທາງເຟສບຸກ ກໍເຫັນລະ ມີຫຼາຍຄົນກໍເອົາມາຣີວິວ. ແຕ່ວ່າຜູ້ທີ່ຣີວິວບາງຄົນກໍຍັງບໍ່ເຂົ້າໃຈ, ບໍ່ເຂົ້າໃຈກ່ຽວກັບການນຳໃຊ້ແອັບ LAID ເນາະ. ບໍ່ຮູ້ວ່າແອັບດັ່ງກ່າວນີ້ໃຊ້ມາເພື່ອຫຍັງ ແລ້ວໃຜແດ່ສາມາດໃຊ້ໄດ້. ສັງຄົມຍັງເກີດມີຄວາມສັບສົນຢູ່. ສຳລັບແອັບ LAID ນີ້ ແມ່ນແອັບທີ່ຈະມານຳໃຊ້ຢູ່ໃນລະບົບຖານຂໍ້ມູນບັດປະຊາຊົນ ເຈົ້າ ດິຈິຕອນ ແລະ ປຶ້ມສຳມະໂນຄົວ, ໝາຍຄວາມວ່າໃນອະນາຄົດນີ້ທັງສອງອັນນີ້ຈະລິງເຂົ້າກັນເນາະ. ແຕ່ວ່າຕອນນີ້ທີ່ວ່າເກີດຄຳຖາມຢູ່ກໍຄືຄຳຖາມຢູ່ບ່ອນວ່າ ແລ້ວບັດປະຊາຊົນທີ່ເຮົາມີຢູ່ກ່ອນໜ້ານີ້ເດ ຍັງໃຊ້ໄດ້ບໍ່? ຍັງນຳໃຊ້ໄດ້ບໍ່ເນາະ? ເພາະວ່າຄັນຖາມວ່າທຽບແລ້ວຈະມີສາມລຸ້ນດ້ວຍກັນ, ເວົ້າງ່າຍໆເນາະ, ສະຫຼຸບງ່າຍໆ ສາມລຸ້ນ ກໍຄືລຸ້ນສີຂາວເປັນລຸ້ນທຳອິດເນາະ, ແລະ ລຸ້ນສີຂຽວເຂັ້ມເປັນລຸ້ນທີສອງ ແລະ ລຸ້ນທີສາມນີ້ກໍແມ່ນລຸ້ນທີ່ຂຽວຂາວອ່ອນໆ ເວົ້າຊີ້ຊະເນາະ. ເຈົ້າ ຂຽວອ່ອນໆນີ້ ແຕ່ເປັນລຸ້ນທີສາມ, ລຸ້ນໃໝ່ລ່າສຸດກໍຄືລຸ້ນເອເລັກໂທຣນິກເນາະ. ແລ້ວມາເບິ່ງວ່າບາງຄົນກໍບອກວ່າ ອ້າວ ສອງລຸ້ນທີ່ຜ່ານມານີ້ເພິ່ນປະກາດລະໄດ໋ວ່າໃຫ້ຢຸດຕິ ບໍ່ໃຫ້ມີການນຳໃຊ້ໄດ້ແລ້ວ. ອ້າວ ແຕ່ຖ້າວ່າ ບັດນີ້ຄັນຖ້າວ່າບໍ່ໃຫ້ນຳໃຊ້ໄດ້ ເຮົາຈະເຮັດຈັ່ງໃດ? ບັດລຸ້ນໃໝ່ ໂຕທີ່ໃຊ້ດິຈິຕອນນີ້ເຮົາຍັງບໍ່ມີ ຕົວຢ່າງເນາະ. ເຈົ້າ ອັນນີ້ທາງເຈົ້າໜ້າທີ່ເພິ່ນກໍຕອບແລ້ວເນາະ, ເພິ່ນກໍອອກມາຕອບແລ້ວວ່າ ບັດທີ່ເຮົາມີຢູ່ກ່ອນໜ້ານີ້ ໝາຍວ່າທັງລຸ້ນທີໜຶ່ງ ລຸ້ນທີສອງເນາະ, ຢ້ຳລຸ້ນທີໜຶ່ງ ລຸ້ນທີສອງ ຜູ້ໃດທີ່ວ່າຍັງນຳໃຊ້ຢູ່ ແລ້ວກຳນົດການນຳໃຊ້ ຍັງບໍ່ທັນໝົດອາຍຸ. ໝາຍຄວາມວ່າຍັງໃຊ້ໄດ້ຕໍ່ ຍັງໃຊ້ໄດ້ຕໍ່ ແຕ່ຄັນຖ້າວ່າໝົດອາຍຸແລ້ວ ບໍ່ສາມາດຕໍ່ໄດ້ໃຫ້ເປັນແບບດັ້ງເດີມ. ຕົວຢ່າງວ່າເຮົາໃຊ້ບັດຂາວ ແຕ່ວ່າບັດຂາວເບິດກຳນົດການນຳໃຊ້ແລ້ວ ໃຊ້ບໍ່ໄດ້ເນາະ ໃຊ້ບໍ່ໄດ້ ຕໍ່ເປັນບັດຂາວບໍ່ໄດ້ ໄປອອກໃໝ່ຕ້ອງເປັນບັດເອເລັກໂທຣນິກ. ແລ້ວບັດສີຂຽວກໍຄືກັນ ບາດນີ້ ເຈົ້າ ບັດສີຂຽວເຂັ້ມຫັ້ນ ຖ້າວ່າເຮົາຍັງກຳນົດການນຳໃຊ້ຍັງມີອີກຢູ່ ເດືອນໜຶ່ງ 2 ເດືອນ ຫຼື ປີໜຶ່ງ 2 ປີ ໝາຍຄວາມວ່າເຮົາຍັງນຳໃຊ້ໄດ້ປົກກະຕິ ຈົນກວ່າຈະໝົດອາຍຸການນຳໃຊ້. ເຈົ້າ ຫຼັງຈາກທີ່ໝົດອາຍຸການນຳໃຊ້ແລ້ວ ຈະບໍ່ສາມາດໃຊ້ໄດ້. ສະນັ້ນ ໂຕໃໝ່ອອກມາຕ້ອງເປັນບັດເອເລັກໂທຣນິກເທົ່ານັ້ນເນາະ. ເອົາ ມາຟັງເບິ່ງລາຍລະອຽດຕື່ມອີກ ທ່ານຜູ້ຊົມ. ນີ້ເປັນຂໍ້ມູນຈາກທາງເພຈຂອງຄວາມສະຫງົບເນາະ ແອັບພລິເຄຊັນກ່ຽວກັບ LA EID ນີ້ແມ່ນແອັບຂອງກະຊວງປ້ອງກັນຄວາມສະຫງົບ ເປັນຜູ້ພັດທະນາ ແລະກະຄຸ້ມຄອງ ເພື່ອເປັນລະບົບທີ່ທັນສະໄໝ ແລະກະປອດໄພ, ເຊິ່ງເປັນລະບົບທີ່ທັນສະໄໝ ແລະກະປອດໄພ. ໂດຍແອັບພລິເຄຊັນ LAID ນີ້ແມ່ນລະບົບການນຳໃຊ້ເພື່ອຢັ້ງຢືນຕົວຕົນຂອງບຸກຄົນ ແລະ ສະມາຊິກໃນຄອບຄົວ ເພື່ອເຊື່ອມໂຍງກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ແອັບພລິເຄຊັນ LAID ນີ້ແມ່ນເຮັດໃຫ້ປະຊາຊົນສາມາດຢັ້ງຢືນຕົວຕົນຜ່ານໂທລະສັບມືຖືໄດ້ແບບສະດວກ, ປອດໄພ ແລະກະຖືກຕ້ອງ. ຜູ້ທີ່ມີບັດປະຈຳຕົວດິຈິຕອນເທົ່ານັ້ນເນາະ ເຖິງຈະສາມາດນຳໃຊ້ແອັບດັ່ງກ່າວນີ້ໄດ້. ໝາຍຄວາມວ່າຖ້າເຮົາບໍ່ມີບັດດິຈິຕອນ ຈະນຳໃຊ້ແອັບດັ່ງກ່າວນີ້ໄດ້ບໍ່? ບໍ່ໄດ້ເນາະ. ເຈົ້າ. ໝາຍຄວາມວ່າຖ້າເຮົາຍັງໃຊ້ບັດລຸ້ນເກົ່າ, ລຸ້ນທີໜຶ່ງ, ລຸ້ນທີສອງນັ້ນ ໝາຍຄວາມວ່າບໍ່ສາມາດໃຊ້ໃນແອັບໂຕນີ້ໄດ້ເນາະ. ແລະ ສຳລັບຜູ້ທີ່ມີບັດປະຈຳຕົວດິຈິຕອນ ແມ່ນສາມາດນຳໃຊ້ແອັບດັ່ງກ່າວນີ້. ແລະ ດັ່ງນັ້ນ ທາງກະຊວງປ້ອງກັນຄວາມສະຫງົບເອງນະ ເພິ່ນກໍໄດ້ແຈ້ງວ່າ ການຢຸດການນຳໃຊ້ບັດປະຈຳຕົວແບບເກົ່າ ກໍຄືບັດສີຂາວນີ້ ແມ່ນມີຂຶ້ນໃດໆເນາະ. ອັນນີ້ເປັນຄຳຖາມທາງທ່ານຜູ້ຊົມຖາມເຂົ້າມາເນາະ. ແລະ ກະຊວງປ້ອງກັນຄວາມສະຫງົບເພິ່ນກໍໄດ້ອອກມາກ່ຽວກັບແຈ້ງການດັ່ງກ່າວນີ້ວ່າ ເລື່ອງການຢຸດການນຳໃຊ້ບັດປະຈຳຕົວແບບເກົ່າປະເພດສີຂາວຢ່າງເປັນທາງການ ແມ່ນສະບັບເລກທີແຈ້ງການນີ້ແມ່ນເລກທີເນາະ ສະບັບເລກທີ 713/ຫວກ ລົງວັນທີ 8 ສິງຫາ 2024 ແລະກະສາມ ການຢຸດການນຳໃຊ້ບັດປະຈຳຕົວແບບເກົ່າ ກໍຄືບັດສີຂຽວນີ້ມີຂຶ້ນແນວໃດເນາະ. ອັນນີ້ແມ່ນກໍລະນີບັດປະຈຳຕົວແບບເກົ່າ ບັດສີຂາວທີ່ໝົດກຳນົດອາຍຸການນຳໃຊ້ ແມ່ນບໍ່ສາມາດນຳໃຊ້ໄດ້ເນາະ. ກໍລະນີທີ່ວ່າມີການອອກບັດສີຂາວດິຈິຕອນສຳເລັດໄປແລ້ວ ຈະບໍ່ສາມາດນຳໃຊ້ບັດປະຈຳຕົວສີຂຽວໄດ້ອີກຕໍ່ໄປ. ໝາຍຄວາມວ່າ ຖ້າເຮົາອອກບັດດິຈິຕອນແບບໃໝ່ ເຖິງແມ່ນວ່າບັດແບບເກົ່າເຮົາບໍ່ໝົດອາຍຸ ຕົວຢ່າງເນາະ ບັດສີຂຽວທີ່ເຮົາໃຊ້ຢູ່ ເຮົາບໍ່ໝົດອາຍຸ ແຕ່ວ່າເຮົາໄດ້ໄປສະໝັກນຳໃຊ້ບັດອັນນ່າ ເອເລັກໂທຣນິກນີ້ແລ້ວເນາະ ດິຈິຕອນນີ້ແລ້ວ ບັດນີ້ບັດເກົ່າເຮົາບໍ່ສາມາດໃຊ້ໄດ້ເດ້. ເຮົາຈະຕ້ອງນຳໃຊ້ຕົວໃໝ່ໄປເລີຍເນາະ. ເອົາ ຈາກເລື່ອງຂອງການນຳໃຊ້ບັດປະຈຳຕົວແບບໃໝ່ກັບແບບເກົ່າ ຫຼາຍໆທ່ານກໍຄົງຈະຫາຍຂໍ້ຂ້ອງໃຈ ເຈົ້າ ຫຼາຍພໍສົມຄວນເນາະ. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ, ຂ່າວກ່ຽວກັບທາງແຂວງຈຳປາສັກ ເພິ່ນໄດ້ມີການກະກຽມການເປີດສຳລັບຄອນປາສ້ອຍຕາດຜາສ້ວມຄືນໃໝ່ ໂດຍສຸມໃສ່ໃນການຜັນຂະຫຍາຍວາລະຂອງການທ່ອງທ່ຽວ. ທາງດ້ານແຂວງຈຳປາສັກເພິ່ນກໍໄດ້ມີການໃຫ້ຮູ້ເນາະ ຕໍ່ກັບອັນນ່າວຽກງານດັ່ງກ່າວນີ້ ກໍເພື່ອເປັນການກະກຽມໃຫ້ແກ່ການເປີດແຫຼ່ງທ່ອງທ່ຽວຄອນປາສ້ອຍເນາະ ແລ້ວກໍຄາດວ່າຈະສາມາດຕ້ອນຮັບບັນດານັກທ່ອງທ່ຽວໄດ້ຢ່າງເປັນທາງການໃນເດືອນຕຸລາຂອງປີ 2026 ທີ່ຈະມາເຖິງນີ້. ໂດຍສຳລັບຂ່າວດັ່ງກ່າວນີ້ ທາງການນຳຂອງແຂວງຈຳປາສັກເພິ່ນກໍໄດ້ໃຫ້ຮູ້ວ່າ ຈະສຸມໃສ່ໃນການຜັນຂະຫຍາຍວາລະການທ່ອງທ່ຽວໃຫ້ເປັນຮູບປະທຳ ຜ່ານການພົບປະແລກປ່ຽນບົດຮຽນກັບທາງພາກເອກະຊົນ ໂດຍໄດ້ມີການກຽມການເປີດແຫຼ່ງທ່ອງທ່ຽວທຳມະຊາດທີ່ມີຊື່ດັງຄືນໃໝ່ ໂດຍສະເພາະກໍແມ່ນຄອນປາສ້ອຍ ແລະ ຕາດຜາສ້ວມ, ພ້ອມທັງເປັນການຍົກລະດັບການແລ່ນມາລາທອນສູ່ເວທີສາກົນ ເພື່ອຟື້ນຟູເສດຖະກິດ ແລະ ກໍສ້າງລາຍຮັບໃຫ້ແກ່ປະຊາຊົນທ້ອງຖິ່ນໄດ້ຢ່າງຍືນຍົງ. ບັນດາໂຄງການພັດທະນາການທ່ອງທ່ຽວທີ່ຍັງຄົງຄ້າງແມ່ນສາມາດກັບມາເປີດບໍລິການໄດ້ໄວທີ່ສຸດຕາມທິດທາງການທ່ອງທ່ຽວສີຂຽວຍືນຍົງ. ການຮ່ວມມືລະຫວ່າງພາກລັດ, ພາກເອກະຊົນໃນຄັ້ງນີ້ຖືເປັນບາດກ້າວສຳຄັນໃນການຍົກລະດັບມາດຕະຖານການທ່ອງທ່ຽວຂອງທາງແຂວງຈຳປາສັກ ເພື່ອເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງເປັນການແກ້ໄຂຄວາມທຸກຍາກຂອງປະຊາຊົນທ້ອງຖິ່ນຢ່າງແທ້ຈິງ. ຜ່ານການປຶກສາຫາລື, ທາງທ່ານ ອິນທີ ເດືອນສະຫວັນ ເພິ່ນກໍໄດ້ຢືນຢັນທີ່ຈະປະກອບສ່ວນເປັນກຳລັງແຮງເພື່ອໂຄສະນາແຜນ ກໍຄືພັດທະນາແຜນເປີດແຫຼ່ງທ່ອງທ່ຽວ, ກິດຈະກຳເດັ່ນໆ ເປັນຕົ້ນກໍແມ່ນກຽມເປີດແຫຼ່ງທ່ອງທ່ຽວຄອນປາສ້ອຍ, ຄາດວ່າຈະເປີດຕ້ອນຮັບນັກທ່ອງທ່ຽວຢ່າງເປັນທາງການໃນເດືອນຕຸລາ 2026 ທີ່ຈະມາເຖິງນີ້. ໂອ້ ນັບໄປເປັນເວລາກໍປະມານ 3 ເດືອນເນາະ, 3 ເດືອນໜ້ອຍໜຶ່ງກໍຈະເລີ່ມ ນັບຖອຍຫຼັງແລ້ວເດ້. ເຈົ້າ. ຫຼັງຈາກການປະເມີນ ແລະກໍເອກະສານທາງດ້ານສິ່ງແວດລ້ອມສຳເລັດຕາມແຜນການ ແລະແມ່ນເພິ່ນກໍຈະເລີ່ມເລີຍເນາະ. ການຍົກລະດັບແລ່ນມາລາທອນສູ່ເວທີສາກົນ. ອັນນີ້ກໍຈະເປັນກິດຈະກຳທີ່ກະຕຸ້ນ ເຈົ້າ ໃຫ້ຫຼາຍໆຄົນໄປເຕົ້າໂຮມກັນຢູ່ທີ່ນັ້ນ. ພ້ອມນີ້ງານແລ່ນປີນີ້ເພິ່ນຈະຖືກຍົກລະດັບໃຫ້ກາຍເປັນລາຍການສາກົນເລີຍ ໂອ້ ເອື້ອຍພັນງາ ຫຼືວ່າປາກເຊ International Half Marathon ເລີຍເນາະ ໂດຍຈະມີເອກະລັກທີ່ໂດດເດັ່ນໜຶ່ງດຽວ ດ້ວຍເສັ້ນທາງແລ່ນຂ້າມຂົວ ເຊິ່ງຈະເຫັນຫຍັງແດ່? ເຫັນວິວສອງຝັ່ງແມ່ນ້ຳຂອງ. ລ່າສຸດ ເປັນຂໍ້ດີເລີຍ ລ່າສຸດໃນເດືອນກໍລະກົດທີ່ຜ່ານມາ ມີນັກແລ່ນທັງພາຍໃນຕ່າງປະເທດທີ່ເພິ່ນລົງທະບຽນແລ້ວ ລົງທະບຽນໄວ້ແລ້ວ ໝາຍວ່າງານເພິ່ນຈະຈັດຂຶ້ນໃນເດືອນຕຸລາກໍຈິງ ແຕ່ວ່າເພິ່ນໄດ້ມີການເຮັດໂຄສະນາໄປແລ້ວ. ຮູ້ບໍ່ວ່າມີຄົນລົງທະບຽນໜ້ອຍຫຼາຍປານໃດ? 500 ກວ່າຄົນ. ໂອ້ ຫຼາຍແລ້ວ. ສະແດງວ່າຫຼາຍຄົນໃຫ້ຄວາມສົນໃຈ ບໍ່ແມ່ນເປັນການແລ່ນອອກກຳລັງກາຍເທົ່ານັ້ນ ຄືການທ່ອງທ່ຽວໄປໃນໂຕກໍວ່າແມ່ນເນາະ. ເຈົ້າ. ຄາດວ່າຈະບັນລຸເປົ້າໝາຍຫຼາຍກວ່າປີ 2025 ທີ່ຜ່ານມາ ທີ່ສະຖິຕິເກີນເປົ້າກໍຄື 1,500 ຄົນໃນປີ 2025 ແຕ່ວ່າປີນີ້ຄາດວ່າຈະກາຍ 1,500 ຄົນ. ຄາດວ່າຈະຈັດຂຶ້ນໃນເດືອນພະຈິກຂອງປີນີ້ 2026 ນີ້. ສ່ວນວ່າແຫຼ່ງທ່ອງທ່ຽວຕາດຜາສ້ວມ ທາງເມືອງບາຈຽງຈະເລີນສຸກ ແມ່ນຈະກັບມາເປີດບໍລິການຄືນໃໝ່ຢ່າງຍິ່ງໃຫຍ່ໃນເດືອນຕຸລາ 2027 ໂດຍຈະເນັ້ນການປັບປຸງໂສມໜ້າໃໝ່ໃຫ້ກາຍເປັນແຫຼ່ງທ່ອງທ່ຽວທຳມະຊາດທີ່ງົດງາມ ແລະກໍສົ່ງເສີມການມີສ່ວນຮ່ວມຂອງປະຊາຊົນບັນດາເຜົ່າໃນທ້ອງຖິ່ນ. ເຈົ້າ ອັນນີ້ກໍເປັນວຽກງານການທ່ອງທ່ຽວທີ່ຕິດພັນກັບກິລາ. ເຈົ້າ. ກິລາທີ່ສາມາດຕິດພັນກັບການທ່ອງທ່ຽວ ແລະກໍຈະສາມາດດຶງດູດເອົານັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດໃຫ້ຫຼັ່ງໄຫຼໄປສູ່ສະຖານທີ່ທ່ອງທ່ຽວນັ້ນໆ. ເຈົ້າ. ໄປຕໍ່ທີ່ຂ່າວທາງແຂວງຄຳມ່ວນ. ການນຳແຂວງຄຳມ່ວນໄດ້ລົງຕິດຕາມສະພາບຜົນເສຍຫາຍຈາກເຫດການໄຟໄໝ້ຢູ່ຕະຫຼາດສຸກສົມບູນ ໂອ້ ຫຼືວ່າຕະຫຼາດຫຼັກ 3 ທີ່ຫຼາຍຄົນຮູ້ຈັກກັນດີ ຢູ່ທາງເມືອງທ່າແຂກ ແຂວງຄຳມ່ວນ. ຈາກເຫດການໄຟໄໝ້ດັ່ງກ່າວນີ້ ທ່ານຜູ້ຊົມ ແມ່ນໄດ້ເກີດຄວາມເສຍຫາຍໃຫ້ແກ່ຮ້ານຂາຍເຄື່ອງ, ຮ້ານຄ້າທີ່ຢູ່ຕັ້ງບໍລິເວນດ້ານຫຼັງຂອງຕະຫຼາດ ໂດຍມີທັງຮ້ານຄ້າ, ມີທັງສາງເກັບມ້ຽນເຄື່ອງ ເສຍຫາຍລວມມູນຄ່າທັງໝົດນີ້ແມ່ນ 16 ຫ້ອງ ແລະກໍປະກອບມີຈຳນວນຮ້ານຄ້າແມ່ນ 12 ຮ້ານ ແລະກໍສາງເກັບມ້ຽນເຄື່ອງນີ້ຈຳນວນສີ່ສາງ. ໂອ້. ເຊິ່ງທາງການນຳແຂວງຄຳມ່ວນໄດ້ລົງຕິດຕາມສະພາບຜົນເສຍຫາຍຈາກເຫດການໄຟໄໝ້ຕະຫຼາດສຸກສົມບູນ ກໍຄືຕະຫຼາດຫຼັກ 3 ນີ້ເນາະ ໃນວັນທີ 3 ສິງຫາ 2026. ທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຄະນະ ເພິ່ນໄດ້ລົງໄປຕິດຕາມສະພາບຜົນເສຍຫາຍຈາກເຫດການໄຟໄໝ້ຢູ່ທາງຕະຫຼາດສຸກສົມບູນ. ເຫດການໄຟໄໝ້ດັ່ງກ່າວແມ່ນກໍ່ໃຫ້ເກີດຄວາມເສຍຫາຍແກ່ຮ້ານຂາຍເຄື່ອງ ຄືດັ່ງທີ່ເຮົາແຈ້ງໄປເນາະ, ຕັ້ງຢູ່ບໍລິເວນດ້ານຫຼັງຂອງຕະຫຼາດນີ້ ໂດຍມີທັງຮ້ານຄ້າ, ມີທັງສາງເກັບມ້ຽນເຄື່ອງ ເສຍຫາຍທັງໝົດແມ່ນ 16 ຫ້ອງ, ປະກອບມີ 12 ຮ້ານຄ້າ ແລະກໍສາງເກັບມ້ຽນເຄື່ອງນີ້ຈຳນວນສີ່ສາງ. ສ່ວນວ່າສາເຫດຂອງການເກີດອັກຄີໄພໃນຄັ້ງນີ້ ແລະກໍຄວາມເສຍຫາຍທັງໝົດເນາະ ກໍແມ່ນຢູ່ໃນການກຳລັງຊອກຫາຂໍ້ມູນ ຫຼືວ່າສືບຂໍ້ມູນຢູ່. ເຈົ້າ, ຢູ່ໃນຂັ້ນຕອນຂອງການສືບສວນສອບສວນຢູ່ ເພື່ອເປັນການສັງລວມຂໍ້ມູນຢ່າງລະອຽດຈາກທາງເຈົ້າໜ້າທີ່ທີ່ກ່ຽວຂ້ອງ ແລະກະທາງຄະນະຮັບຜິດຊອບ. ແລະພ້ອມດຽວກັນນີ້ ໃນໂອກາດດັ່ງກ່າວນີ້ ທາງທ່ານປະທານຄະນະກຳມະການປົກຄອງແຂວງເອງ ເພິ່ນກໍໄດ້ຊີ້ນຳໃຫ້ກັບບັນດາຜູ້ປະກອບການ ເຊັ່ນວ່າເຈົ້າຂອງຕະຫຼາດເນາະ, ອຳນາດການປົກຄອງທ້ອງຖິ່ນ ລວມໄປເຖິງຂະແໜງການທີ່ກ່ຽວຂ້ອງນັ້ນ ຈົ່ງໄດ້ຊອກຫາວິທີທາງໃນການຊ່ວຍເຫຼືອຄອບຄົວຜູ້ທີ່ໄດ້ຮັບຜົນກະທົບ ບໍ່ວ່າຈະເປັນທາງດ້ານວັດຖຸ, ຈິດໃຈ ແລະກະອຳນວຍຄວາມສະດວກໃນດ້ານຕ່າງໆ ເພື່ອໃຫ້ເຂົາເຈົ້ານີ້ຜ່ານຜ່າວິກິດຈາກເຫດການໃນຄັ້ງນີ້ນີ້ໄປໄດ້ໂດຍໄວເນາະ. ສ່ວນວ່າສາເຫດທີ່ແທ້ຈິງ ເລື່ອງຂອງການເກີດເຫດການໄຟໄໝ້ໃນເທື່ອນີ້ນີ້ ກໍຍັງບໍ່ທັນສາມາດລະບຸໄວ້ຢ່າງລະອຽດເທື່ອວ່າມັນເກີດຍ້ອນຈາກສາເຫດອັນໃດເນາະ. ທ່ານຜູ້ຊົມ ຈາກເຫດການໄຟໄໝ້ທາງເບື້ອງຂອງແຂວງຄຳມ່ວນ ເຮົາມາເບິ່ງເລື່ອງຂອງຂີ້ເຫຍື້ອ. ຖ້າເວົ້າເຖິງວ່າເລື່ອງຂອງຂີ້ເຫຍື້ອແລ້ວ ປັດຈຸບັນນີ້ກໍຍັງເປັນອັນທີ່ໜັກພໍສົມຄວນ. ເຈົ້າ. ຫຼັງຈາກທີ່ຫຼາຍໆພາກສ່ວນກໍພະຍາຍາມເລື່ອງຂອງການຊ່ວຍກັນວ່າເຮັດແນວໃດເຮັດໃຫ້ບັນຫາຂີ້ເຫຍື້ອນີ້ນັບມື້ນັບຫຼຸດລົງ, ແຕ່ວ່າໃນຂະນະດຽວກັນມັນກໍຍັງເພີ່ມຂຶ້ນຢູ່ເນາະ. ເຈົ້າ. ສະນັ້ນທາງນະຄອນຫຼວງວຽງຈັນເພິ່ນກໍໄດ້ມີການເພີ່ມທະວີສົ່ງເສີມການຄຸ້ມຄອງ ແລະກໍກຳຈັດຂີ້ເຫຍື້ອໃຫ້ເປັນລະບຽບ ແລະກໍມີຄວາມຍືນຍົງ ໂດຍເນັ້ນໃຫ້ບຸກຄົນ ທັງຄອບຄົວ ແລະກໍລວມທັງຜູ້ປະກອບການ, ອົງການ ແລະພາກສ່ວນຕ່າງໆ ມີສ່ວນຮ່ວມໃນການຮັກສາອະນາໄມ ແລະກໍຫຼຸດຜ່ອນປະລິມານຂີ້ເຫຍື້ອ ໂດຍການຄັດແຍກຂີ້ເຫຍື້ອປະເພດຕ່າງໆ ແລະກໍນຳໄປຖິ້ມໃນບ່ອນ ຫຼືວ່າເວລາທີ່ເພິ່ນກຳນົດໄວ້ ເພື່ອເປັນການສົ່ງເສີມການນຳໃຊ້ຂີ້ເຫຍື້ອຄືນໃໝ່ ເພາະວ່າບາງອັນກໍສາມາດໃຊ້ຄືນໄດ້ເດ້ເນາະ. ບາງອັນ ແມ່ນລະ ແລ້ວກໍຫຼຸດຜ່ອນການນຳໃຊ້ວັດສະດຸທີ່ຍ່ອຍສະຫຼາຍຍາກ ແລະກໍການນຳໃຊ້ວິທີ ການກຳຈັດຂີ້ເຫຍື້ອໃຫ້ເໝາະສົມ. ເຊິ່ງວຽກງານນີ້ກໍຈະເປັນວຽກງານທີ່ພວກເຮົາຕ້ອງໄດ້ຮ່ວມແຮງຮ່ວມໃຈກັນ. ການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອເປັນວຽກງານທີ່ສຳຄັນທີ່ຕ້ອງໄດ້ຮັບການຊຸກຍູ້ ແລະ ດຳເນີນຢ່າງເປັນລະບົບ ເພື່ອຮັກສາຄວາມສະອາດ, ເພື່ອປົກປ້ອງສິ່ງແວດລ້ອມ, ເພື່ອສ້າງໃຫ້ນະຄອນຫຼວງວຽງຈັນມີຄວາມສະອາດ, ສວຍງາມ ແລະ ໜ້າຢູ່. ດັ່ງນັ້ນ, ທາງນະຄອນຫຼວງວຽງຈັນເພິ່ນຈຶ່ງໄດ້ອອກຂໍ້ຕົກລົງວ່າດ້ວຍການຄຸ້ມຄອງການກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໂດຍເນັ້ນກຳນົດຫຼັກການ, ມາດຕະການ, ໜ້າທີ່ຮັບຜິດຊອບຂອງພາກສ່ວນທີ່ກ່ຽວຂ້ອງໃນການບໍລິຫານ, ເກັບກຳ, ຂົນສົ່ງ, ບຳບັດ ແລະ ກໍ່ການກຳຈັດຂີ້ເຫຍື້ອໃຫ້ຖືກຕາມຫຼັກວິຊາການ. ເຈົ້າ, ພ້ອມດຽວກັນນີ້, ອີງຕາມຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກະການກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນນີ້ ເພິ່ນກະໃຫ້ຮູ້ວ່າ ການຄຸ້ມຄອງຂີ້ເຫຍື້ອແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດຕາມມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາ ທີ່ກ່ຽວຂ້ອງໃນການຄວບຄຸມ ແລະ ການກຳຈັດຂີ້ເຫຍື້ອ ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ການຄ່ຽນຖ່າຍ, ລວມໄປເຖິງການຂົນສົ່ງ ແລະ ການແປຮູບ ເພື່ອໃຫ້ການໃຊ້ປະໂຫຍດຈາກຂີ້ເຫຍື້ອນີ້ໃຫ້ໄດ້ຫຼາຍເນາະ, ໃຊ້ປະໂຫຍດຈາກການນຳໃຊ້ຂີ້ເຫຍື້ອນີ້ກັບຄືນມາໃຊ້ໃຫ້ໄດ້ຫຼາຍຍິ່ງຂຶ້ນເນາະ, ລວມໄປເຖິງການກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ ໂດຍຄຳນຶງເຖິງປະໂຫຍດສູງສຸດ ທາງດ້ານເສດຖະກິດ ແລະ ກະທັດສະນີຍະພາບ, ລວມໄປເຖິງສຸຂະພາບ ແລະ ກະການປົກປັກຮັກສາສິ່ງແວດລ້ອມ. ພ້ອມດຽວກັນນີ້, ການກຳຈັດຂີ້ເຫຍື້ອກໍແມ່ນວິທີການ, ຂະບວນການໃນການກຳຈັດ ຫຼືວ່າການທຳລາຍຂີ້ເຫຍື້ອ ພາຍໃຕ້ການຄວບຄຸມທີ່ຖືກຕ້ອງ, ສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ ແລະ ກະຮັບປະກັນຕໍ່ກັບສິ່ງແວດລ້ອມທຳມະຊາດ ແລະ ສັງຄົມ. ຂໍ້ຕົກລົງສະບັບດັ່ງກ່າວແມ່ນໄດ້ເນັ້ນໃຫ້ບຸກຄົນ, ຄອບຄົວ, ຜູ້ປະກອບການ, ອົງການ ແລະ ພາກສ່ວນຕ່າງໆ ມີສ່ວນຮ່ວມໃນການຮັກສາອະນາໄມ, ຫຼຸດຜ່ອນປະລິມານຂີ້ເຫຍື້ອ. ສຳຄັນ, ທ່ານຜູ້ຊົມ, ກໍເລື່ອງຂອງການຄັດແຍກປະເພດຂີ້ເຫຍື້ອເນາະ ຫຼືວ່າຄັດແຍກຂີ້ເຫຍື້ອຕາມແຕ່ລະປະເພດ, ນຳໄປຖິ້ມໃສ່ບ່ອນ ຫຼືວ່າເວລາທີ່ກຳນົດ, ພ້ອມທັງສົ່ງເສີມການນຳໃຊ້ຂີ້ເຫຍື້ອຄືນໃໝ່, ຫຼຸດຜ່ອນການນຳໃຊ້ວັດສະດຸທີ່ຍ່ອຍສະຫຼາຍຍາກ, ການນຳໃຊ້ວິທີການກຳຈັດຂີ້ເຫຍື້ອທີ່ເໝາະສົມ ເພື່ອເປັນການຫຼຸດຜ່ອນຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ. ທັງໄດ້ມີການກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າເພີ່ມ, ຫັນເຂົ້າສູ່ລະບົບທັນສະໄໝ ແລະ ໄດ້ມາດຕະຖານເຕັກນິກ, ຖືກສຸຂະອະນາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ, ຮັບປະກັນໃຫ້ມີຄວາມສະອາດ, ຄວາມຈົບງາມ ແລະ ກໍເປັນລະບຽບຮຽບຮ້ອຍ. ເຈົ້າ, ແລະ ທີ່ສຳຄັນແມ່ນການຈັດຕັ້ງຜັນຂະຫຍາຍຂໍ້ຕົກລົງດັ່ງກ່າວນີ້ ແມ່ນຈະຊ່ວຍເຮັດໃຫ້ວຽກງານຂອງການຄຸ້ມຄອງ ແລະ ກະການກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນນີ້ ມີຄວາມເປັນລະບຽບຮຽບຮ້ອຍ, ມີມາດຕະຖານ ແລະ ມີປະສິດທິຜົນຫຼາຍຂຶ້ນ, ພ້ອມທັງຍົກສູງຈິດສຳນຶກຄວາມຮັບຜິດຊອບ ແລະ ການມີສ່ວນຮ່ວມຂອງທຸກພາກສ່ວນ ເພື່ອຮ່ວມກັນໃນການສ້າງນະຄອນຫຼວງວຽງຈັນໃຫ້ສະອາດ, ຂຽວງາມ, ປອດໄພ ແລະ ກະໜ້າຢູ່ຢ່າງຍືນຍົງ. ຊ່ວຍກັນໃນການຮັກສາສິ່ງແວດລ້ອມ, ຊ່ວຍກັນໃນການເກັບມ້ຽນຂີ້ເຫຍື້ອໃຫ້ຖືກບ່ອນຖືກທີ່, ເຈົ້າ ຄັດແຍກປະເພດຂີ້ເຫຍື້ອອອກ ເພື່ອວ່າອັນໃດຈະສາມາດເປັນ ກັບຄືນມາໃຊ້ໄດ້ ມາໃຊ້ໄດ້ ແລ້ວອັນໃດທີ່ສາມາດຂາຍຕໍ່ແລ້ວເປັນເງິນ ສ້າງເສດຖະກິດຈາກຂີ້ເຫຍື້ອ. ເຈົ້າ, ເອົາເລີ່ມຈາກຕົວເຮົາ. ເຈົ້າ, ໄປຂ່າວທາງແຂວງໄຊຍະບູລີ ໄດ້ມີພິທີປະດັບຫຼຽນຈາກລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ແກ່ກົມກອງບຸກຄົນຂອງແຂວງໄຊຍະບູລີ. ໃຫ້ກຽດເຂົ້າຮ່ວມຂອງສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ສະຫາຍ ຫວງຢາງ ຮອງເລຂາພັກແຂວງ ຜູ້ປະຈຳການ, ປະທານສະພາປະຊາຊົນແຂວງລາວກາຍ ສສ ຫວຽດນາມ, ມີການນຳ, ອະດີດການນຳຂອງແຂວງລາວກາຍ ສສ ຫວຽດນາມ ແລະ ແຂວງໄຊຍະບູລີ ສປປ ລາວ, ພ້ອມດ້ວຍພະນັກງານລັດຖະກອນອ້ອມຂ້າງແຂວງ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາເຂົ້າຮ່ວມ. ສະຫາຍ ຟາມ ນາມຮົງ ຮອງຫົວໜ້າພະແນກການຕ່າງປະເທດແຂວງລາວກາຍ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງສາທາລະນະລັດສັງຄົມນິຍົມຫວຽດນາມ, ຜ່ານລັດຖະດຳລັດຂອງປະທານປະເທດຂອງສາທາລະນະລັດສັງຄົມນິຍົມຫວຽດນາມ ເລກທີ 521 ລົງວັນທີ 2 ມິຖຸນາ 2023 ວ່າດ້ວຍການປະດັບຫຼຽນໃຫ້ກົມກອງລວມໝູ່ ແລະ ບຸກຄົນ ທີ່ມີຜົນງານດີເດັ່ນໃນການສ້າງ, ປັບປຸງ ແລະ ພັດທະນາສາຍພົວພັນຮ່ວມມືມິດຕະພາບ ລະຫວ່າງແຂວງອຽນບາຍ ກອນການໂຮມ ແລະ ແຂວງໄຊຍະບູລີ 2012 ຫາ 2022 ຜ່ານລັດຖະດຳລັດຂອງປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ສະບັບເລກທີ 509 ລົງວັນທີ 2 ມິຖຸນາ 2023 ວ່າດ້ວຍການປະດັບຫຼຽນໃຫ້ກົມກອງລວມໝູ່ ແລະ ບຸກຄົນທີ່ມີຜົນງານດີເດັ່ນ ໃນການສ້າງ, ປັບປຸງ ແລະ ພັດທະນາສາຍພົວພັນຮ່ວມມືມິດຕະພາບ ລະຫວ່າງແຂວງອຽນບາຍ ກອນການໂຮມ ແລະ ແຂວງໄຊຍະບູລີ 2012 ຫາ 2022 ໃຫ້ສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືແຂວງໄຊຍະບູລີ, ແຂວງລາວກາຍ ໄດ້ມີພິທີມອບຫຼຽນໄຊເອກະລາດຊັ້ນສອງ, ຊັ້ນສາມ, ຫຼຽນໄຊແຮງງານຊັ້ນສອງຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ແກ່ແຂວງໄຊຍະບູລີ, ກົມກອງລວມໝູ່ບຸກຄົນ. ເປັນກຽດປະດັບຫຼຽນໂດຍສະຫາຍ ຫວງຢາງ ຮອງເລຂາພັກແຂວງຜູ້ປະຈຳການ, ປະທານສະພາປະຊາຊົນແຂວງລາວກາຍ ສສ ຫວຽດນາມ. ຈາກນັ້ນ ສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ກ່າວຕໍ່ພິທີປະດັບຫຼຽນໃນຄັ້ງນີ້ວ່າ ລາວ-ຫວຽດນາມມີມູນເຊື້ອຄວາມສາມັກຄີຮັກແພງມາແຕ່ບູຮານນະການ ໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່. ກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ຮ່ວມຄຸ້ມຄອງ ສູ້ຮົບຕີຕ້ານສັດຕູໂຕດຽວກັນ. ເລືອດເນື້ອຂອງພະນັກງານ, ນັກຮົບ ແລະ ປະຊາຊົນ ໄດ້ເຈືອຈານເຂົ້າກັນເພື່ອແລກເອົາສັນຕິພາບ, ເອກະລາດ ແລະ ຄວາມສົມບູນມາໃຫ້ປະຊາຊົນ. ໄດ້ມີກອງປະຊຸມພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂອງທາງແຂວງໄຊຍະບູລີ ກັບທາງຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມພົບປະລະຫວ່າງຄະນະຜູ້ແທນແຂວງໄຊຍະບູລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້. ທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ລາຍງານສະພາບການຂອງແຂວງໄຊຍະບູລີໂດຍສັງເຂບ. ບາງຕອນທ່ານໄດ້ກ່າວວ່າ, ແຂວງໄຊຍະບູລີເປັນແຂວງທີ່ຕັ້ງຢູ່ທິດຕາເວັນຕົກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພື້ນທີ່ທັງໝົດແມ່ນຕັ້ງຢູ່ຝັ່ງຂວາຂອງແມ່ນ້ຳຂອງ, ມີເນື້ອທີ່ທັງໝົດ 16,386 ກິໂລຕາແມັດ, ເຂດພູດອຍກວມ 80 ສ່ວນຮ້ອຍ, ມີຊາຍແດນທິດຕາເວັນຕົກ ແລະ ທິດໃຕ້ຕິດກັບຫົກຈັງຫວັດຂອງລາຊະອານາຈັກໄທ, ມີຄວາມຍາວເຖິງ 647 ກວ່າກິໂລແມັດ. ທິດເໜືອ ແລະ ທິດຕາເວັນອອກຕິດກັບສີ່ແຂວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະກອບມີ 11 ເມືອງ, 45 ຕາແສງ, 430 ບ້ານ, ມີພົນລະເມືອງທັງໝົດ 400,000 ກວ່າຄົນ, ປະກອບມີແປດເຜົ່າ ແລະ ມີດ່ານຮ່ວມກັບລາຊະອານາຈັກໄທ 13 ແຫ່ງ, ໃນນັ້ນດ່ານສາກົນສີ່ແຫ່ງ, ດ່ານປະເພນີເກົ້າແຫ່ງ, ມີແຫຼ່ງທ່ອງທ່ຽວທັງໝົດ 149 ແຫ່ງ, ແຫຼ່ງທ່ອງທ່ຽວທຳມະຊາດ 107 ແຫ່ງ, ປະຫວັດສາດ 11 ແຫ່ງ ແລະ ແຫຼ່ງທ່ອງທ່ຽວທາງດ້ານວັດທະນະທຳ 31 ແຫ່ງ, ແຫຼ່ງທ່ອງທ່ຽວທີ່ໄດ້ພັດທະນາແລ້ວ 69 ແຫ່ງ. ການພັດທະນາເສດຖະກິດຂອງແຂວງແມ່ນອີງໃສ່ສາມທ່າແຮງທີ່ເປັນເສົາຄ້ຳຄື ຖືເອົາການຜະລິດກະສິກຳຕິດພັນກັບການປຸງແຕ່ງເພື່ອສົ່ງອອກເປັນທ່າແຮງ, ເອົາການຜະລິດອຸດສາຫະກຳພະລັງງານໄຟຟ້າເປັນພື້ນຖານ, ການບໍລິການທາງຜ່ານຕິດພັນກັບການຄ້າຊາຍແດນເປັນຕ່ອງໂສ້ ເປັນຈຸດເຊື່ອມຕໍ່ກັບບັນດາແຂວງ ແລະ ປະເທດໃກ້ຄຽງ. ຮັບປະກັນໃຫ້ເສດຖະກິດຂອງແຂວງເຕີບໂຕສະເລ່ຍ 4.5 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນບັນລຸ 24,108 ຕື້ກີບ, ສະເລ່ຍໃສ່ຫົວຄົນໄດ້ 2,567 ໂດລາຕໍ່ຄົນຕໍ່ປີ. ສິນຄ້າທີ່ເປັນປາຍແຫຼມຂອງແຂວງໄຊຍະບູລີ ຍັງແມ່ນການປູກຝັງລ້ຽງສັດ. ທົ່ວແຂວງມີໂຮງງານແປ້ງມັນຕົ້ນສາມແຫ່ງ, ໂຮງງານຢາງພາລາສອງແຫ່ງ, ໂຮງງານລ້າງຄັດເກດໝາກຖົ່ວເຫຼືອງສີ່ແຫ່ງ, ການປູກເຂົ້າໃນເນື້ອທີ່ 49,600 ກວ່າເຮັກຕາ, ຜົນຜະລິດໄດ້ 194,000 ກວ່າໂຕນ. ການປູກພືດເປັນສິນຄ້າເນື້ອທີ່ 124,000 ກວ່າເຮັກຕາ, ຜົນຜະລິດໄດ້ທັງໝົດ 1,682,000 ກວ່າໂຕນ. ມັນຕົ້ນ, ສາລີແຂງ, ໝາກເດີຍ, ພືດຕະກຸນຖົ່ວ, ໝາກໂມ. ສິ່ງທີ່ເປັນປັດໄຈໃໝ່ແມ່ນການປູກຢາງພາລາໃນເນື້ອທີ່ 20,000 ກວ່າເຮັກຕາ, ປູກກາເຟເນື້ອທີ່ 500 ກວ່າເຮັກຕາ ແລະ ອື່ນໆ. ເສດຖະກິດມະຫາພາກຂອງແຂວງໄດ້ຮັບການຂະຫຍາຍຕົວ, ການຜະລິດກະສິກຳເປັນວັດຖຸດິບສົ່ງອອກເປັນສ່ວນໃຫຍ່. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເພື່ອໃຫ້ກອງປະຊຸມພົບປະລະຫວ່າງຄະນະຜູ້ແທນແຂວງໄຊຍະບູລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນຂອງແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນຄັ້ງນີ້ໄດ້ຮັບຜົນດີຂຶ້ນກວ່າເກົ່າ. ໄດ້ມີກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຽງຂວາງຊຸດທີ 5. ສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານໃນຂົງເຂດ ທີ່ກອງບັນຊາການທະຫານແຂວງຊຽງຂວາງຮັບຜິດຊອບ. ຈາກນັ້ນ ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ປະທານສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ພ້ອມດຽວກັນນີ້ ສະຫາຍ ຄຳຫຼ້າ ສີດວງໄຊ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5. ສະຫາຍ ຄຳສຸກ ວຸ່ນແກ້ວມະນີໄຊ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍສະພາປະຊາຊົນແຂວງສະບັບປັບປຸງໃນປີ 2024 ແລະ ສະຫາຍ ນາງ ທອນຈັນ ແກ້ວວົງສັກ ໄດ້ເຜີຍແຜ່ມະຕິວ່າດ້ວຍການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງ. ຈຸດປະສົງຂອງການລົງເຜີຍແຜ່ໃນຄັ້ງນີ້ ແມ່ນເພື່ອເຮັດໃຫ້ນາຍ ແລະ ພົນທະຫານເຂົ້າໃຈຢ່າງເລິກເຊິ່ງກ່ຽວກັບຜົນສຳເລັດຂອງກອງປະຊຸມ, ທິດທາງແຜນການພັດທະນາເສດຖະກິດສັງຄົມ, ການບັງຄັບໃຊ້ກົດໝາຍ, ເຊັ່ນດຽວກັນກັບພາລະບົດບາດຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃນການຕາງໜ້າໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນ, ພ້ອມທັງຮັບຟັງຄຳສະເໜີ ແລະ ຂໍ້ຄິດເຫັນຈາກບັນດາສະຫາຍຄະນະພັກ, ຄະນະບັນຊາ ແລະ ພະນັກງານນັກຮົບ ເພື່ອນຳໄປພິຈາລະນາ ແລະ ແກ້ໄຂໃຫ້ສອດຄ່ອງ. ໃນຕອນທ້າຍ, ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ໄດ້ສະຫຼຸບສັງລວມ ແລະ ຕອບຄຳຊັກຖາມຂອງບັນດາສະຫາຍຢ່າງກົງໄປກົງມາ, ພ້ອມທັງເນັ້ນໃຫ້ຄະນະພັກ, ຄະນະບັນຊາ ແລະ ນາຍທະຫານທຸກສະຫາຍຈົ່ງພ້ອມກັນຮັກສາຄວາມສາມັກຄີໃຫ້ແໜ້ນແຟ້ນ, ຕາງໜ້າປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດຢ່າງຈົບງາມ. ແຂວງຜົ້ງສາລີໄດ້ມີການປະກາດສ້າງຕັ້ງຕາແສງກົກຊາ, ຕາແສງກົກກ້ຽງ ແລະ ຕາແສງຫາດຊາ ພ້ອມກັບຕາແສງຢາວຟາງ ຂອງທາງເມືອງຜົ້ງສາລີ ແຂວງຜົ້ງສາລີ. ພິທີປະກາດສ້າງຕັ້ງຕາແສງກົກຊາ, ຕາແສງກົກກ້ຽງ, ຕາແສງຫາດຊາ ແລະ ຕາແສງຢາວຟາງ ເມືອງຜົ້ງສາລີ ແຂວງຜົ້ງສາລີ ໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານແຂວງຜົ້ງສາລີ, ມີທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ຫົວໜ້າຄະນະຮັບຜິດຊອບການສ້າງຕັ້ງຕາແສງ, ມີທ່ານ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ມີທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ, ມີທ່ານ ຄຳພັນ ສຸນຍະລັດ ກຳມະການປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງຜົ້ງສາລີ. ຈາກນັ້ນຕາງໜ້າຄະນະຮັບຜິດຊອບການສ້າງຕັ້ງຕາແສງໄດ້ຂຶ້ນຜ່ານມະຕິຕົກລົງເລກທີ 63/ຄປພມ ລົງວັນທີ 23 ກໍລະກົດ 2026 ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຄະນະປະຈຳພັກເມືອງ ຕົກລົງເຫັນດີສ້າງຕັ້ງອົງຄະນະພັກຮາກຖານຕາແສງກົກຊາ, ຕາແສງກົກກ້ຽງ, ຕາແສງຫາດຊາ ແລະ ຕາແສງຢາວຟາງ ຄປຂ ລົງວັນທີ 27 ມັງກອນ 2026 ວ່າດ້ວຍການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ. ຂຶ້ນມອບຂໍ້ຕົກລົງໂດຍທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານແຂວງ, ຂຶ້ນຮັບໂດຍແມ່ນທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການຕົກລົງແຕ່ງຕັ້ງເລຂາ, ຮອງເລຂາຄະນະພັກສີ່ຕາແສງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຕາແສງຊ່ວຍວຽກທີ່ຖືກແຕ່ງຕັ້ງຕາມລຳດັບ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະຮັບຜິດຊອບການສ້າງຕັ້ງຕາແສງ, ພ້ອມທັງເນັ້ນຕື່ມວ່າ ການສ້າງຕັ້ງຕາແສງໃນຄັ້ງນີ້ບໍ່ແມ່ນພຽງແຕ່ການປ່ຽນແປງທາງດ້ານກົງຈັກການຈັດຕັ້ງ ຫຼື ເຂດແດນການປົກຄອງບໍລິຫານທົ່ວໄປເທົ່ານັ້ນ, ແຕ່ມັນແມ່ນຄວາມຮຽກຮ້ອງຕ້ອງການອັນຮີບດ່ວນທາງດ້ານຍຸດທະສາດ, ແນວທາງຫັນທິດສູ່ຮາກຖານຂອງພັກລັດພວກເຮົາ. ການມີກົງຈັກຂັ້ນຕາແສງຈະເປັນຂົວຕໍ່ອັນໜັກແໜ້ນ ແລະ ຍຸດທະສາດລະຫວ່າງຂັ້ນເມືອງກັບຂັ້ນບ້ານ ເພື່ອບັນລຸສາມຄາດໝາຍໃຫຍ່ ຄື ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ, ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງເອົາທຶນຮອນເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ. ຈາກນັ້ນກໍໄດ້ຕັດແຖບຜ້າ ແລະ ດັນຄ້ອງເກົ້າບາດ, ພ້ອມທັງເປີດປ້າຍສ້າງຕັ້ງຕາແສງຢູ່ເມືອງຜົ້ງສາລີຢ່າງເປັນທາງການ. ໂອກາດນີ້ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານເຂົ້າໃນການສ້າງຕັ້ງຕາແສງຢູ່ເມືອງຜົ້ງສາລີຈຳນວນ 196 ລ້ານ 4 ແສນກີບ ແລະ ມອບຄອມພິວເຕີ ແລະ ປິນເຕີຈຳນວນສີ່ຊຸດ. ພ້ອມນີ້ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ແລະ ທະນາຄານພັດທະນາລາວ ມອບເງິນສົດຈຳນວນ 10 ລ້ານກີບຕື່ມອີກ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ໄດ້ເປີດຊຸດຝຶກອົບຮົມວຽກງານສື່ມວນຊົນໃຫ້ວິຊາການຂ່າວພາຍໃນແຂວງຫຼວງນ້ຳທາ. ໂອກາດດັ່ງກ່າວ, ທ່ານ ສິງໄຊ ວັນຄຳ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄດ້ກ່າວວ່າ, ໂດຍປະຕິບັດຕາມທິດຊີ້ນຳຂອງພັກໃນການຍົກສູງຄຸນນະພາບວຽກງານໂຄສະນາໃນໄລຍະໃໝ່, ເວົ້າລວມເວົ້າສະເພາະ ກໍແມ່ນການສ້າງຄວາມເຂັ້ມແຂງທາງດ້ານວິຊາການ ໃຫ້ແກ່ວຽກງານສື່ມວນຊົນພາຍໃນແຂວງຫຼວງນ້ຳທາຂອງພວກເຮົາໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ ແລະ ຈຳເປັນທີ່ສຸດສຳລັບນັກສື່ມວນຊົນ, ເນື່ອງຈາກວ່າແມ່ນການຮຽນຮູ້ທາງດ້ານຫຼັກການກ່ຽວກັບການເປັນນັກຂ່າວ, ນັກຈັດລາຍການ, ນັກໂຄສະນາ, ພິທີກອນ, ວິທີການຜະລິດຂ່າວ ເພື່ອສະໜອງຂໍ້ມູນຂ່າວສານອັນຖືກຕ້ອງໃຫ້ແກ່ມະຫາຊົນ, ນຳເອົາແນວທາງນະໂຍບາຍຂອງພັກລັດໄປຈັດຕັ້ງຜັນຂະຫຍາຍໃຫ້ມະຫາຊົນຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ຈະໄດ້ຮຽນຮູ້ບັນດາພື້ນຖານຫຼັກມູນທິດສະດີ ແລະ ທັດສະນະໃນການປະຕິບັດຕົວຈິງ. ນອກຈາກການຮຽນຮູ້ທາງດ້ານຫຼັກວິຊາການແລ້ວ, ກໍຍັງຈະໄດ້ຮຽນຮູ້ ແລະ ກຳແໜ້ນແນວທາງການເມືອງຂອງພັກ, ເນື່ອງຈາກວ່ານັກຂ່າວ, ສື່ມວນຊົນ ຄືກະບອກສຽງອັນແຫຼມຄົມຂອງພັກ, ເປັນຂົວຕໍ່ລະຫວ່າງພັກລັດກັບປະຊາຊົນບັນດາເຜົ່າ, ເປັນນັກຮົບແນວຄິດທີ່ປະຈັນບານ, ໂດຍສະເພາະແມ່ນຍຸກ 4.0 ຍຸກແຫ່ງເທັກໂນໂລຊີຂະຫຍາຍຕົວສູງ, ຍຸກແຫ່ງຂໍ້ມູນຂ່າວສານບໍ່ມີພົມແດນ. ສະນັ້ນ, ການສະໜອງຂໍ້ມູນຂ່າວສານທີ່ວ່ອງໄວ, ຊັດເຈນ, ມີຈັນຍາບັນ ແລະ ມີລັກສະນະນຳພາສູງ, ຈຶ່ງແມ່ນຄວາມຮຽກຮ້ອງຕ້ອງການທີ່ຈຳເປັນ ເພື່ອຮັບໃຊ້ໃຫ້ແກ່ໜ້າທີ່ການເມືອງຂອງພັກລັດ, ເພື່ອຕ້ານ ແລະ ສະກັດກັ້ນບັນດາຂໍ້ມູນຂ່າວສານທີ່ຜິດເຂວຕໍ່ແນວທາງການເມືອງຂອງພັກ, ຕີທອຍບັນດາການໂຄສະນາຂອງກຸ່ມຄົນບໍ່ດີ ທີ່ຫວັງໂຄ່ນລົ້ມໂຈມຕີພັກລັດເຮົາ, ສ້າງຄວາມເສື່ອມເສຍຕໍ່ບົດບາດການນຳພາຂອງພັກ. ປັດຈຸບັນສື່ມວນຊົນໄດ້ກາຍເປັນອາວຸດອັນແຫຼມຄົມ, ເປັນເຄື່ອງມືທາງດ້ານການເມືອງ, ແນວຄິດຂອງພັກ, ເປັນຜູ້ນຳເອົາແນວຄິດແນວທາງຂອງພັກໄປສູ່ປະຊາຊົນ. ທ່ານຍັງໄດ້ຮຽກຮ້ອງໃຫ້ສຳມະນາກອນທຸກທ່ານ ຈົ່ງຕັ້ງໜ້າຮຽນຮູ້ ແລະ ເກັບກ່ຽວເອົາຄວາມຮູ້ດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ຕິດຕາມຄົ້ນຄວ້າ ແລະ ສະສົມເອົາຄວາມຮູ້ເຕັກນິກຈາກວິທະຍາກອນ, ບໍ່ວ່າເຕັກນິກການຂຽນຂ່າວ, ການຖ່າຍພາບ, ການຕັດຕໍ່ ຫຼື ການນຳໃຊ້ສື່ສັງຄົມອອນລາຍ ໃຫ້ເກີດປະໂຫຍດສູງສຸດ, ພ້ອມກັນປະຕິບັດວາລະການຝຶກອົບຮົມຢ່າງເຂັ້ມງວດ, ເຂົ້າຮ່ວມການຝຶກອົບຮົມຕາມກຳນົດເວລາ ແລະ ໃຫ້ຖືສຳຄັນຕໍ່ການສົ່ງເສີມການແລກປ່ຽນ ແລະ ຖອດຖອນບົດຮຽນຮ່ວມກັນ. ຊຸດຝຶກອົບຮົມດັ່ງກ່າວຈະໃຊ້ເວລາ 4 ວັນຈຶ່ງສຳເລັດ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາໄປກ່ອນ. ສະບາຍດີ. ສະບາຍດີ.